ໃຫຍ່ແລ້ວຄິດຮອດ ບໍ່ຄິດຮອດປານໃດ ຫຼານຍັງນ້ອຍ ຂ້ອຍຕາຍຂ້ອຍຄິດຮອດ ລາວວ່າ. ລາວສັ່ງໄວ້ບໍ່? ແມ່ນ ລາວສັ່ງແຕ່ຄືນນີ້ນະ. ເນາະ ລົມເຢັນຈ້ອຍໆ ພີ່ນ້ອງເອີຍ ຈັ່ງໃດເນາະ. ເອົາ ພໍດີວ່າມາຫາທາງບ່າວບຸນຄົງກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດ ຢ້ຽມຢາມຖາມຂ່າວເບິ່ງທາງແມ່ລາວກ່ອນ ພີ່ນ້ອງເນາະ. ນີ້ນະ ໂອ້ຍ ປ່ວຍໜັກ ພີ່ນ້ອງເອີຍເນາະ ນອນອັນນັ້ນຢູ່ ພີ່ນ້ອງເອີຍເນາະ. ຄວາມເຈັບຄວາມໄຂ້ນີ້ ພີ່ນ້ອງເອີຍເນາະ ຢູ່ໃສກໍໄດ້. ເອົາເນາະ ບັນຍາກາດມື້ນີ້ກໍ ໂອ້ ເຢັນ ພີ່ນ້ອງເອີຍ ສະຫງຽດມື້ນີ້ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກະແວະຖາມຂ່າວຖາມຄາວທາງແມ່ບ່າວບຸນຄົງກ່ອນ ພີ່ນ້ອງເນາະ. ກະເຫັນໃນຄລິບ ໂອ້ ພີ່ນ້ອງເນາະ ກໍເປັນຕາອີ່ຕົນສົງສານເນາະ. ແບບອອດໆຢູ່ດອກກໍໄດ້ເນາະ ຈັກເປັນໂລກຫຍັງແດ່ ໂລກຜູ້ເຖົ້າຊ້ຳມັນຍາກໆແຫຼະ ພີ່ນ້ອງເອີຍເນາະ. ຂະໜາດເດັກນ້ອຍເປັນກໍຍັງຍາກ ນີ້ຜູ້ເຖົ້າຊ້ຳເນາະ. ໄປ ຈັ່ງໃດກໍຢ້ຽມຢາມຖາມຂ່າວໃຫ້ກຳລັງໃຈທາງບ່າວບຸນຄົງນຳກັນ ພີ່ນ້ອງເອີຍເນາະ. ໄປເນາະ ເຢັນນະມື້ນີ້. ເອົາ ນອນຢູ່ພີ້ບໍ່? ນອນຢູ່ເຮືອນບ່າວບຸນຄົງບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ? ໂອ້ຍ ເຢັນໆເນາະ ອາກາດມື້ນີ້. ໂອ້ ທາງນັ້ນກຳລັງຊິຈຸໄຟໜຶ້ງເຂົ້າບໍ່? ກຳລັງຊິໜຶ້ງເຂົ້າບໍ່? ເຮັດຫຍັງຊັ້ນ? ຕົ້ມນ້ຳບໍ່? ນ້ຳຮ້ອນເນາະ. ໃສ່ໆ ໂອ້ ເນາະ ສະແດງວ່າຄົນມາເຝົ້າຫຼາຍເດ້ນີ້ເນາະ. ໂອ້ຍເນາະ ເປັນຈັ່ງໃດ? ຮະ? ສະບາຍດີລະ. ສະບາຍດີ ນຸດດາເອີຍເນາະ. ຍິ້ມເປີຍໆ. ສະບາຍດີເດີ. ໂອ້ ເນາະ ສະບາຍດີ ສະບາຍດີ. ໂດຍ ສະບາຍດີເນາະ. ເນາະ ແມ່ນ ລາວເພິ່ນມາ. ໂອ້ ແມ່ນ ໂດຍ ໂດຍ ເປັນຈັ່ງໃດແດ່? ນ້ຳກໍບໍ່ໄດ້ກິນ ແຕ່ ນ້ຳ ໜັກນີ້ຈັກມື້ແລ້ວນີ້? ແຕ່ຄືນນີ້ແຫຼະໜັກ. ມື້ຕອນນັ້ນຍັງໄດ້ກິນຢູ່ນ້ຳ ແຕ່ວ່າເຂົ້າບໍ່ໄດ້ກິນ ທິດໜຶ່ງແລ້ວບໍ່ໄດ້ກິນເຂົ້າ. ເຂົ້າບໍ່ໄດ້ກິນທິດໜຶ່ງແລ້ວ. ເນາະ ເຮົາໃຫ້ແບບວ່າກິນ ມັນຍັງ ເຂົ້າມັນຍັງຂ້ອຍຊື້ຫັ້ນນະ. ເຂົ້າ ອັນເດັກນ້ອຍກິນນີ້ ເຂົ້າຫຍັງກໍລະ ໂຈກຫັ້ນເນາະ ຊື້ໂຈກມັນຍັງວ່າເພິ່ນບໍ່ກິນຫັ້ນນະ. ກິນບໍ່ໄດ້ເລີຍ. ແມ່ນ ມີແຕ່ວ່າລາວ ເມື່ອຍ ລາວເມື່ອຍແຮງນະຕອນນີ້ເນາະ. ໂດຍ ເມື່ອຍແຮງ ແບບວ່າບໍ່ຮູ້ເລີຍນະ ນີ້ນະ ອ້າປາກກໍບໍ່ໄດ້ຫັ້ນນະ ແບບວ່າລີ້ນມັນແຂງແຫຼະ ເວົ້າກໍບໍ່ໄດ້. ແມ່ນ ກິນນ້ຳກໍບໍ່ໄດ້. ເວົ້າກໍບໍ່ໄດ້ເລີຍເນາະ. ແມ່ນ ເວົ້າກໍເວົ້າໝົດແຮງເລີຍ ເຫັນບໍ່? ຫຍັງກໍ ຖາມລາວນີ້ ລາວຮູ້ເລື່ອງຢູ່ບໍ່? ລາວຮູ້ເຮົາຢູ່ບໍ່? ຮູ້ແບບວ່າຄຳ ບໍ່ຮູ້ ເບິ່ງຖາມກ່ອນ ຖາມ ຖາມກີ້ນີ້ກໍບໍ່ຮູ້. ເຈົ້າຄືແປ ເຈົ້າຄືຕະບອນ ເຈົ້າ ມີແຕ່ງຶກຊື່ໆ. ລາວແບບວ່າເວົ້າບໍ່ໄດ້ເລີຍນະ. ເວົ້າບໍ່ໄດ້ ແຂງໝົດເລີຍ. ແຂງເລີຍ. ລີ້ນແຂງແລ້ວ. ຂ້າງກໍແຂງ. ແຕ່ຄືນນີ້ກໍ ໃຫ້ເອົານ້ຳ ໃຫ້ກິນນ້ຳກໍບໍ່ໄດ້. ນ້ຳກໍແບບວ່າຍັງຕັກໃສ່ກໍຍັງໄຫຼອອກຄືນເນາະ. ໂດຍ ກືນບໍ່ໄດ້ເລີຍເນາະ. ແມ່ນແຫຼະ. ອັນນອນແບບວ່ານອນເຝົ້າກັນແບບນີ້ຈັກມື້ແລ້ວ? ຫຼາຍມື້ແລ້ວ ເປັນທິດພຸ້ນແຫຼະ ເປັນທິດພຸ້ນແຫຼະ. ແຕ່ວ່າໜັກອີ່ຫຼີກະແຕ່ຄືນນີ້ແຫຼະໜັກອີ່ຫຼີ. ຄືນນີ້ເນາະ. ໂດຍ ຕອນນັ້ນລາວກະ ເພາະວ່າເຮົາບໍ່ໄດ້ກິນເຂົ້າ ບໍ່ໄດ້ກິນຫຍັງເນາະ. ໂດຍ. ເຂົ້ານ້ຳກິນບໍ່ໄດ້ເດ້. ອັນນີ້ເຮົາກະຍ້າຍມາຢູ່ເຮືອນນີ້ ເຮືອນເພິ່ນແບບວ່າ ມັນຄືວ່າແຫຼະ ເຮືອນແຄບຫັ້ນນະ ເຮົາກະມາ ຍ້າຍລະມານີ້. ໂດຍ. ຍ້າຍມາຄືນນີ້ບໍ່? ບໍ່ ຍ້າຍເມື່ອກີ້ນີ້ ຕອນບ່າວໄລເພິ່ນມາເມື່ອກີ້ນີ້. ອໍ ມັນຈັ່ງໂລ່ງໆແດ່ເນາະ. ໂດຍ ເພາະວ່າຢູ່ພຸ້ນມັນກະແຄບໃນເຮືອນ ແລ້ວກະບໍ່ມີບ່ອນຊິຢູ່ ມັນແຄບ ແລ້ວກະມາພີ້. ໜຶ່ງມາເພິ່ນກະຢາກຢູ່ເຮືອນຫຼານນີ້ນະ ຢາກ ເຮືອນນ້ອງໄຊກະມາແລ້ວ. ກິນບໍ່ໄດ້ ນ້ຳກະໄຫຼລົງແລ້ວເນາະ. ໂດຍ ຄັນກິນນ້ຳແລ້ວມັນຊິໜັກນະ. ໃຜໂທຫາໃສ? ແຕ່ນອນເຝົ້າກັນ ນັ່ງເຝົ້າກັນ. ໂດຍ. ເນາະ. ໂດຍ ອັດຢາກີໃສ ລະຢາ ເອີ ອັດຢາກີ ບໍ່ໄດ້ນອນຄືນນີ້. ລູກຫຼານໝົດເລີຍບໍ່? ອັນນີ້ແມ່ນ ອັນນີ້ນ້ອງເຮົາເດ້ ໂຕ ແມ່ນ ໂຕຫານລາວພາຍໃໝ່. ອໍ. ໂຕນີ້ແມ່ນຫຼານ. ນີ້ເດ້ນ້ອງລາວ. ອໍ ນີ້ນ້ອງ. ໂດຍ ນ້າສາວ. ນີ້ ຜູ້ນອນຫັ້ນກະແມ່ນເອື້ອຍລາວ ປ້າ. ອໍ ອັນຜູ້ກິນນີ້ກະອ້າຍບໍ່? ຜູ້ນະນ້ອງ. ອໍ ໄປໂຮງຮຽນຈ້ຳບໍ່? ໂດຍ. ບໍ່ໄດ້ໄປແລ້ວ ເຝົ້າໄມ້ຕູ້ນີ້ແຫຼະ. ເນາະ. ໂອ້ 3 ໂມງແລ້ວ. ຍັງບໍ່ທັນໄດ້ກິນເຂົ້າເທື່ອ. ຍັງບໍ່ທັນໄດ້ກິນເຂົ້າ. ຍັງບໍ່ໄດ້ກິນເຂົ້າຊ້ຳ. ມີແນວກິນບໍ່? ບໍ່ຢາກກິນແນ່. ບໍ່ຢາກໄດ້ເຫັນແບບນີ້ເນາະ. ກິນບໍ່ລົງ ເບິ່ງມືຈົນສັ່ນໝົດນີ້. ບໍ່ຢາກກໍຕ້ອງກິນເດ້ເນາະ ເຮັດຈັ່ງໃດ. ໂດຍ. ເຮົາຜູ້ຢູ່ກະສູ້ໆແຫຼະ ຖ້າຜູ້ຢູ່ຜູ້ເບິ່ງບໍ່ກິນແຮງກະເຕັກແລ້ວ. ໂດຍ. ແຮງເບິ່ງກັນເນາະ. ເຮົາໄປໂຮງໝໍກໍບໍ່ໄດ້ ເພິ່ນບໍ່ຮັບແລ້ວ. ເພິ່ນບໍ່ຮັບແລ້ວບໍ່? ໂດຍ. ອັນລາວເປັນນີ້ມີຫຍັງແດ່ ໂລກຫຍັງແດ່? ມີຫຼາຍ. ຕັບອັກເສບ ບໍ່ແມ່ນ ປອດອັກເສບ ແລ້ວກະອັນນັ້ນ ໝາກຄະລັງຊຸດຊວມ ໝາກຄະລັງຊຸດຊວມ ໄລຍະສຸດທ້າຍເພິ່ນວ່ານະ. ທາງອັນນ່າ ຄລີນິກລາວຫວຽດຫັ້ນເດ້ ເຮົາໄປກວດຢູ່ຫັ້ນແຫຼະ. ແມ່ເຖົ້ານ້ອງໄຊມາ. ແມ່ເຖົ້າ ແມ່ເຖົ້າຢູ່ນັ້ນ ຢູ່ພູພຸ້ນ. ມາແຕ່ພູພຸ້ນ. ເຖົ້າອີ່ຫຼີ. ແມ່ນ ຄືນາງຢູ່ປະຊັ້ນ. ຕອນນີ້ຄືແມ່ ແມ່ເຖົ້ານ້ອງໄຊ. ນ້ອງໄຊ. ໂດຍ. ແມ່ເຖົ້າ ແມ່ຂອງແມ່ເຈົ້າເນາະ. ໄປລະມາໄອເຮົາປະ. ໜັກແຕ່ສະເດົາໃນນະ. ມີແຕ່ເບິ່ງໄປນີ້ແຫຼະ ເຮັດແນວໃດ. ໄປ ແລ້ວກໍໝໍແພດໝໍຮັບບໍ່ໄດ້ແລ້ວເນາະ. ໂດຍ. ເຮົາໄປຄລີນິກນັ້ນ ເພິ່ນກະວາງຢາຊື່ໆ ວ່າໃຫ້ກິນຢາຊື່ໆ ກິນກະ ລາວກໍບໍ່ໄດ້ກິນ. ໂດຍ. ກິນບໍ່ໄດ້ເດ້. ກິນບໍ່ໄດ້ເດ້ ສະໂລມເພິ່ນກໍບໍ່ໄດ້ໃສ່. ເຮົາເມື່ອຍໄປແລ້ວ ໂຮງໝໍມາຫຍັງນີ້ໄປ. ເຈີເນາະ ເຈີ. ແມ່ ນາຍມາເຈີຢາໂນມມາໃສ່ເທື່ອ ໄປຈອບແມ່ ເຈີຕະເບິ່ນ. ຫູນີ້ອາດຈະໄດ້ຍິນຢູ່ແລ້ວເນາະ. ແມ່ນ. ແຕ່ວ່າຕາເຮົາເບິ່ງບໍ່ໄດ້ເນາະ. ເບິ່ງບໍ່ໄດ້ ປາກດູນຕັ້ງແຕ່ກູ Kơmŭi pĕ mă sai kê. Ngơ. Kơmŭi pĕ mă sai tơ kê. Kê, pian rơwiai kê, tơ kê. Pian rơwiai tơ kê, khơi pĕ. Tơ kơ kơ ăn kơ ta tơ kê, tơ kơ kơ kê mă đơ chăm tơ. Tơ kơ trâu. Tơ kê, wil hê hăm, ơi, bi đom kê. Wă nhă pơ cho kơ đi kê nong, ăn là chị ở nhà đi. Kê chị kê nhà là tơ bơ nê i tơ kơ pia nhà. Nê nong a bôn sap pơ đom mơ̆n. ໂດຍ ນາງ ເມື່ອຍແຮງເນາະ. Ta sai nê ăt yah nê, ăt či pla yah. ເຮົາກໍບໍ່ຈັກຊິວ່າແນວໃດ ເຮົາກໍບໍ່ຮູ້ທາງຊິປິ່ນປົວແຫຼະເພິ່ນ. ຄັນວ່າເຮົາ ເພິ່ນວ່າກັນລົງ ຄັນວ່າລົງຢູ່ແຂວງນີ້ໄດ້ຕອນນັ້ນຫັ້ນນະ ເພິ່ນແນະນຳ. ໂດຍ ແຕ່ແບບວ່າໄດ້ກໍຈັກ ແບບວ່າເຂົາປອກແມ່ນຫຍັງເກາະ ໝາກໄຂ່ຫຼັງແມ່ນຫຍັງນີ້ນະ. ຟອກ ແມ່ນ ຟອກ ເພາະວ່າໝາກໄຂ່ຫຼັງ ຊຸດໂຊມນີ້ນະ ຊຸດໂຊມ ແລ້ວກໍປອດ ແລ້ວກໍເລືອດແດ່ນະ. ເວົ້າງ່າຍມັນຫຼາຍໂພດເນາະ. ໂດຍ ຈັກຊິຮັກສາປານໃດ ເລືອດແດ່ ແລ້ວອີກຢ່າງ ແລ້ວກໍຍັງອັນນັ້ນ ນິ້ວໝາກໄຂ່ຫຼັງຍັງຂ້າງໜຶ່ງ ຂ້າງໜຶ່ງນີ້ເຮົາຍິງແລ້ວເດ້. ແລ້ວກໍເຮົາແບບວ່າເຮົາເຈັບໃຈໜຶ່ງມາ ຍັງທໍ່ນີ້ ເພິ່ນຍັງບໍ່ໄດ້ປົດທໍ່ ທໍ່ນັ້ນ ບາງເທື່ອກໍລາວເຈັບທໍ່ນີ້ກໍມີ. ທໍ່ມັນເປັນທໍ່ກ່ຽວກັບໃສ່ກັບຫຍັງ? ໃສ່ຕອນເຮົາໄປຍິງນິ້ວຫັ້ນເດ້. ແລ້ວເພິ່ນໃສ່ທໍ່ຢູ່ນີ້ ຢູ່ສູນນີ້ບໍ່? ໂດຍ ແລ້ວເພິ່ນວ່າປະມານເດືອນໜຶ່ງແລ້ວຊິເຈົ້າຂຶ້ນມາເດີ. ເຮົາກໍຂຶ້ນ ຄິດວ່າເພິ່ນປົດແລ້ວ ເພິ່ນບໍ່ໄດ້ປົດ ເພາະວ່າແມ່ກໍຍັງເຈັບຄືເກົ່າ. ໄປໃສ່ຢູ່ໃສ? ຢູ່ຫວຽດພຸ້ນແຫຼະ. ໃສ່ຢູ່ຫວຽດ. ຫາຍໃຈເມື່ອຍເນາະ. ເຮົາກໍແບບວ່າຖ່າຍຄລິບຖ່າຍຫຍັງ ເຮົາກໍເຮັດແບບວ່າບໍ່ໄດ້ ຄອບຄົວເຮົາບໍ່ໄດ້ເປັນຫຍັງນະ ເຮົາກໍເມື່ອຍ ຢາກຖ່າຍຄອບຄົວເຮົາກໍເມື່ອຍນະ. ເນາະ ມີແຕ່ເບິ່ງແຍງກັນຊ່ຳນີ້ແຫຼະ ພີ່ນ້ອງ ຈັກຊິເຮັດຈັ່ງໃດເນາະ. ໂດຍ ມັນແພດໝໍເພິ່ນກໍບໍ່ຮັບເລີຍເດ້. ນະ ແຕ່ບໍ່ໄປຮັບອັນນັ້ນຂີ້ໄດ້ເນາະ ອັນເດັດ ເປັນແບບຂີ້ເຫຍື້ອຄາຄໍແຫຼະນະ. ແມ່ນ ໃຈຍາກເດ້. ນ້ຳມັນຄາຄານີ້ແຫຼະ ກືນບໍ່ໄດ້ຫັ້ນນະ ນ້ຳ ຄືນ້ຳນີ້ເອົາໃຫ້ລາວກິນ ລາວບໍ່ໄດ້ກືນເລີຍເນາະ. ແມ່ນ ມັນຢູ່ໃນ ຄັນວ່າກິນນ້ຳນີ້ແຮງໜັກນະ ຫາຍໃຈແຮງຍາກ. ອັນລາວບໍ່ໄດ້ປາກນີ້ຈັກມື້ແລ້ວ ລາວບໍ່ໄດ້ປາກ? ແຕ່ຄືນນີ້. ແຕ່ເກົ່າປາກໄດ້ຢູ່? ໄດ້ ແຕ່ວານນີ້ແຫຼະ ເບິ່ງເດ້ ບໍ່ໄດ້ ຫາຍແລ້ວ. ກືນບໍ່ໄດ້ເລີຍນີ້ ກືນບໍ່ໄດ້ ແບບຄາງນີ້ມັນອັນນັ້ນແຫຼະ ຄາງແຂງແລ້ວ ແຂງແລ້ວນະ ກືນບໍ່ໄດ້. ແຕ່ວ່າຄາງເຮົາແຂງແລ້ວ ປາກເຮົາກໍຊີດເຂົ້າ ຊີດເຂົ້າແລ້ວເນາະ. ໂດຍ ເຮົາກໍໝົດເທົ່ານັ້ນແຫຼະ ປົວແມ່ຍັງໄປຢືມ ໄປກູ້ຢືມນຳເຂົາເຈົ້າຫັ້ນນະ ເງິນຫຍັງ ໃຫ້ເພິ່ນດີຫັ້ນນະ ແລ້ວກໍໄປກວດອີກ ເພິ່ນກໍວ່າຫຼາຍພະຍາດອີກ ນີ້ເຮົາມິດເລີຍບັດນີ້ ມັນບໍ່ຈັກຄົນຊິຮັກສາ ໂດຍ ບໍ່ຮູ້ເລີຍ ບັດນີ້ເຮົາຢາກຢືມອີກເງິນໝູ່ ພັດຈັກລາວດີຫຼືບໍ່ ເຮົາຄິດແນວນັ້ນ ດີພະຍາດໜຶ່ງ ຫຍັງໜຶ່ງອີກຫັ້ນນະ ສົມມຸດເຮົາໃສ່ເລືອດດີ ກໍຍັງພະຍາດໜຶ່ງອີກຫັ້ນນະ ເຮົາປົວໜຶ່ງອີກ ໂດຍ ກໍຍັງໜຶ່ງອີກ ບັດນີ້ໃຊ້ຈ່າຍເຮົາອີກ ເຮົາໄປໂຮງໝໍມັນຕ້ອງມີໃຊ້ຈ່າຍຫັ້ນນະ ເລື່ອງເງິນ ຄັນວ່າເຮົາຮັກສາຕົວໜຶ່ງນັ້ນແຫຼະ ມັນໄຄຢູ່ເນາະ ໂດຍ ຄັນວ່າມີພະຍາດດຽວໄຄແນ່ ເຮົາປົວແລ້ວກໍແລ້ວ ອັນນີ້ມັນ ເນາະ ຈັກຊິຈັ່ງໃດ ມີແຕ່ເບິ່ງລາວແບບນີ້ແຫຼະ ເບິ່ງຈົນນັ້ນພຸ້ນແຫຼະເນາະ. ໂດຍ ມີແຕ່ຖ້າວັນແບບວ່ານັ້ນແຫຼະ ເຮັດແນວໃດ ເບິ່ງໄປໃນນີ້ແຫຼະ. ເພະບໍ່ ມາ ຂາລາວນີ້ມັນແຂງບໍ່? ບໍ່ ບໍ່ແຂງ ແຕ່ວ່າລາວຢືດບໍ່ໄດ້ ຢືດແຮງບໍ່ໄດ້ ເມື່ອຍເຈັບບໍ່ ຈ່ອຍແຮງ ຢຽບລົງນີ້ບໍ່ໄດ້ບໍ່? ໂດຍ ເຈັບບໍ່? ໂດຍ ມັນຈ່ອຍອີ່ຫຼີ ຈ່ອຍດຽວເດ້ ບໍ່ມີຮອດແຕ່ ບໍ່ມີຮອດຊີ້ນຊ້ຳ ມີແຕ່ກະດູກ. ແພງຫຼານນີ້ນີ້ ຕານຕາງ ຕານຕາງຊະດາວໃນລະ ບາງກະນັ່ງເຕະຕານຕາງເກໄປ ກະຈິດລະໄປ ນະອັນໄປໃສ ໄປ ອາເຈົ້າແຍະເຕີເຈີ ກະຈິດກິນລະ ຕະວັນຊິເຍີເຈົ້າ ມາຄັນອາເຈົ້າ ເຈົ້ານັ່ງເກີເກຊິເຍີໄປ ໂອ້ ພະເຈົ້າແມ່ ໃຫ້ແຕ່ມັນອ່ອນ ອັນອ່ອນຕະຫຼອດ ພະໃຫ້ອ່ອນອັນ ສູ້ໆແຫຼະ ເປັນຢູ່ເດ້ ໄປ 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 ສັບຍາເຈົ້າ ເກີດມາໃຊ້ ເຮົາໄປໄປສັບຍາບັງ ສັບຍາໄຕ ດຽວນີ້ເພິ່ນວ່າ ລາວຄັນຕາຍນີ້ ຂ້ອຍຕາຍນີ້ ຕາຍຫຼານໃຫຍ່ແລ້ວຄິດຮອດ ຄິດຮອດ ບໍ່ຄິດຮອດປານໃດ ຫຼານຍັງນ້ອຍ ຂ້ອຍຕາຍ ຂ້ອຍຄິດຮອດ ລາວວ່າ. ລາວສັ່ງໄປບໍ່? ແມ່ນ ລາວສັ່ງແຕ່ຄືນນີ້ນະ. ແຕ່ວ່າຄັນຫຼານນ້ອຍກະຄິດຮອດອີ່ຫຼີແຫຼະ ແຕ່ວ່າຄັນຫຼານໃຫຍ່ກະໄຄໆແດ່. ຕາມແນວຈະຮັບ ອັນໂທຕາມນັ້ນ. ສູ້ໆແຫຼະ ຜູ້ຢູ່ກໍໄດ້ ຈັ່ງໃດຊັ້ນ. ເຫັນນ້ອງເຮົາໃສ່ເສື້ອແຂນສັ້ນ ເພິ່ນກໍວ່າໃສ່ເສື້ອແຂນຍາວ ເພິ່ນວ່າຢ້ານໜາວ. ເຈັບນີ້ແຫຼະ ໂອ້ຍ ແບບເພິ່ນຖ່າຍເບົາມັນຫຍັງກໍອອກເລືອດ. ເລືອດ ໂດຍ ກ່ຽວກັບຕັບ. ແມ່ນເດ້ ໃນມັນນັ້ນໝົດແຫຼະເນາະ. ແມ່ນໆ ໃນມັນ ເຮົາກໍບໍ່ຈັກຊິປົວແນວໃດ. ເລື່ອງແພງກໍ ນ້ຳເພຍ ອາຍຸ ອາຍຸໄໝ ມາ ຢາກລຸກອີກ. ເພິ່ນວ່າຢາກລຸກ ເອົາເຈົ້າ ຈູເລີຍ. ແບບນອນເມບແລ້ວຫາຍໃຈຍາກຫັ້ນນະ. ມັນບໍ່ຮອດທ້ອງເດ້. ແມ່ນ ມັນຢູ່ແຕ່ ແມ່ນ ຄືນນັ້ນນະ. ມາແມ່ມາ. ນະ ຢາເກີໃນລະກອນ ມາ. ນັ້ນໆ ຮະ. ແປະ ແປະ ລົງມາແຕ່ພູເຂົາພຸ້ນຕິ. ແມ່ນ ລາວບໍ່ເປັນພາສາລາວ. ໂດຍ ເດ້ ລາວວ່າບໍ່ຮູ້ກັນ. ມາກັບໃຜ? ມາກັບເຂີຍນີ້ແຫຼະ ເຂີຍ ມາກັບລູກເຂີຍ ລູກເຂີຍໄປສົ່ງ. ໂດຍ. ຮະ? ເຢັນບໍ່? ເຢັນ. ໂດຍ ເຢັນ. ຕີນກໍເຢັນໝົດ. ນີ້ຮ້ອນຢູ່ນີ້. ເລືອດບໍ່ໄດ້ແລ່ນແລ້ວ ໄປຕີກັບຢູ່ຂ້າມື ນີ້ຂ້ານີ້ ຂ້ານີ້ ແລ້ວຂ້າມານີ້ກະອຸ່ນ ເພາະວ່າຢູ່ນີ້ບໍ່ມີເລືອດແລ້ວ. ທໍລະມານນະ ໃຈບໍ່ເໝາະທ້ອງ ແບບພໍວ່າບຸນເດ້ຕອນນັ້ນ. ລາວກໍເຈັບແບບນີ້ບໍ່? ທຳໃຈແບບນີ້ແຫຼະ. ໂດຍ. ນ້ຳ ປວານ ປວານ ພໍ່ນະບໍ່ ຢູ່ນີ້. ບໍ່ ລາວເສຍແລ້ວ ເສຍ 2 ປີ ຊິເຂົ້າ 3 ປີແລ້ວ. ກະທຳໃຈແບບນີ້ແຫຼະ ເນາະ ກິນນ້ຳບໍ່ໄດ້ ຄາມແຂງພຸ້ນລະ. ໂດຍ. ກິນນ້ຳບໍ່ໄດ້ ທຳໃຈບໍ່ຮອດທ້ອງ. ເຕະບັນກັນເຕະຈະເຮົາ. ປາກເຂົາເປັນພິດເດ້ເນາະ. ແມ່ນ ເມື່ອຍ. ສຳລັບປາກເຂົາມານຳມັນເມື່ອຍແລ້ວ. ແມ່ນ. ບໍ່ຢາກກິນຮອດເຂົ້າ ເຫັນແບບນີ້. ເຮົາ ແຕ່ກິນເຂົ້ານຳແດ່ ຜູ້ເບິ່ງຜູ້ແຍງ ຜູ້ເບິ່ງຜູ້ແຍງກິນເຂົ້ານຳ ຄິດຫຼາຍແຮງໜັກເດ້. ເບິ່ງແຍງເພິ່ນໄປນຳ ກິນເຂົ້າໄປນຳ ເຮັດຈັ່ງໃດຊັ້ນເນາະ. ໂດຍ. ໃຈຫັ້ນແຫຼະ. ແມ່ນ. ຕອນນັ້ນຢູ່ເຮືອນໃຫຍ່ນັ້ນ ຢູ່ໂຕເຮືອນໃຫຍ່ເລີຍບໍ່ ຫຼືວ່າຢູ່ຂີ້ຕະໄພ? ເຮືອນໃຫຍ່. ແຄບເນາະ. ບໍ່ໄດ້ຢູ່ແລ້ວຕາໄພ. ເພາະວ່າ ແລ້ວກໍ ແບບຍາກເນາະ ແບບເພິ່ນໄປຢ້ຽມນະ ຢ້ານມັນຫັກແດ່ ເພາະວ່າເຮືອນມັນຊິລົງ. ຢູ່ເຮືອນນີ້ມັນສະບາຍແດ່ຫັ້ນນະ ແບບມັນໃຫຍ່ແດ່ຫັ້ນນະ. ໂດຍ ແມ່ນລະ ມັນເໝາະສົມ. ເທົ່ານັ້ນແຫຼະ. ໂດຍ. ບໍ່ໜ້າອັດບໍ່ແກ. ປະມານໜ້າຕາຫາບໍ່ກີນະ ເບິ່ງອັດບໍ່ກີ. ເຈົ້າ. ເປັນຫ່ວງຫຼານ ເຈັບ ໂດຍ ເຈັບແບບລຳບາກ. ນ້ອງໄວກັບຂ້ອຍ ເປັນຫ່ວງສອງຄົນນີ້ແຫຼະ ເພາະວ່າລາວເປັນລູກກຳພ້າຫັ້ນນະ ບໍ່ມີແມ່ນະ. ແມ່ມີຢູ່ດຽວນີ້ ແຕ່ວ່າມັນບໍ່ຄືແມ່ເຮົາເອງຫັ້ນນະ ເປັນຫ່ວງອັນນັ້ນ. ແມ່ເປັນຜູ້ເກີດຊື່ ແບບວ່າແມ່ເພິ່ນເສຍ ແລ້ວກະລາວເລີຍລ້ຽງແຕ່ຍັງນ້ອຍນະ ອັນນັ້ນນະ ລາວກໍເປັນຫ່ວງຫຼານຫັ້ນນະ. ເງິນແມ່ຍັງລາວກໍໃຫ້ເຮົາ. ຫຼານໃຫຍ່ກ່ອນເນາະ. ແມ່ນ. ມີແຕ່ນົມຫັ້ນແຫຼະບໍ່ໄດ້ກິນ ອີຫຍັງໄດ້ໝົດ ມີແຕ່ນົມແບບບໍ່ໄດ້ກິນຕັ້ງແຕ່ນ້ອຍ. ແມ່ເຮົາເສຍ ເຮົາກໍກິນນົມແມ່ຕູ້ນີ້ແຫຼະ ແຕ່ມັນກໍບໍ່ອອກ ດູດຊື່ໆ ແຕ່ຍັງນ້ອຍໆອີ່ຫຼີເດ້ເຮົາ. ເຮົາກໍເມື່ອຍເລີຍ ບໍ່ຢາກກິນຮອດເຂົ້າ. ກິນເຂົ້າເນາະ ກໍກິນແດ່ ຊິເມື່ອຍແຕ່ນຳແດ່. ໄປຊື້ແລ້ວ ມື້ກີ້ນີ້ຊື້ອາຫານ. ໃຊ່ ແຕ່ປົກກະຕິຈະບໍ່ ໄດ້ ໄປປານໃດເດ້ເນາະ ຢູ່ກັນສູ້ໆແລ້ວ. ແມ່ນແຫຼະ ຕ້ອງທຳໃຈແລ້ວ ມັນມາຮອດຈຸດນີ້ແລ້ວເດ້. ແມ່ນແຫຼະ. ເປັນຈັ່ງໃດ ພາໄປຮັກສາເນາະ ເພິ່ນບໍ່ຮັບເລີຍເນາະ ເພິ່ນບໍ່ພາເນາະ. ສຸດຂະໜາດກັນເດ້ ບໍ່ໄດ້ຫຼັບບໍ່ໄດ້ນອນ. ເພິ່ນຜູ້ມາຢ້ຽມນີ້ກໍບໍ່ໄດ້ຫຼັບບໍ່ໄດ້ນອນແຫຼະ 1 ໂມງພຸ້ນນອນ 1 ໂມງ 2 ໂມງ. ແມ່ນແຫຼະ ຄົນເຖົ້ານີ້ກໍໄດ້. ເຮົາກໍຄືກັນ. ໂດຍ ຂອບໃຈຫຼາຍໆເນາະ. ສູ້ໆ ນ້ອງຊາຍເນາະ ຄິດຫຼາຍ ກິນເຂົ້າກິນນ້ຳໃຫ້ແຮງ ເຂົ້າກໍໄດ້ ເຂົ້າກໍໄດ້ເນາະ. ໂດຍ ຂອບໃຈຫຼາຍໆເດີ ໂດຍ. ໂດຍ ເອົາ ກໍຄ່ອຍໄປຄ່ອຍມາເດີນທາງ. ໂດຍ ຈັກຈັ່ງໃດຈຶ່ງວ່າກັນເນາະ ຈັ່ງໃດຊັ້ນ ຢ້ຽມຢາມຖາມຂ່າວເນາະ ໜັກແຮງເລີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາແລ້ວເດີ ພົບເຈີກັນໃໝ່ພີ່ນ້ອງເນາະ ຂອບຄຸນເດີພີ່ນ້ອງ ເບິດສູ່ຜູ້ຄົນເນາະ ບາຍ ສະບາຍດີ.